ກາບສະບາຍດີເດີພີ່ນ້ອງທາງຝັ່ງລາວ, ກາບສະຫວັດດີເດີພີ່ນ້ອງທາງຝັ່ງໄທ ແລະ ຕ່າງປະເທດເບິດສູ່ຜູ້ສູ່ຄົນ. ມື້ນີ້ກະມາພົບມາພໍ້ກັບນ້ອງສາອີກແລ້ວ. ທາງນ້ອງສາກະຊິມາຕົ້ມມາມ່າກິນເນາະ ກັບນ້ອງລິນສອງຄົນ ຄົນລະຫໍ່ເນາະ. ໃສ່ຜັກບໍ່? ຜັກບໍ່ມີເລີຍນ້ອງລິນ. ເພື່ອເຫັນຜັກບົ້ງຢູ່ຈຸ່ມໜຶ່ງນະ. ຈຸ່ມໜຶ່ງນະ ໃສ່ຜັກບົ້ງກະໄດ້ນີ້ເລີຍ ກັບໄຂ່ໜ່ວຍໜຶ່ງເນາະ. ນີ້ ເຮົາຈະເອົາຜັກໄປ. ທາງນ້ອງສາກະກິນມາມ່າສອງມື້ແລ້ວເນາະ ໝາກແຮງມາມ່ານີ້ເລີຍ. ທາງນ້ອງສາກະແບ່ງໃຫ້ນ້ອງລິນນຳເນາະ ທີ່ເພິ່ນມາມອບໃຫ້ທາງນ້ອງສານັ້ນແຫຼະ ແກັດໜຶ່ງ ແລ້ວກະເຂົ້າສອບໜຶ່ງເນາະ. ທາງບ່າວແສນເພິ່ນກະມາມອບເຂົ້າໃຫ້ທາງນ້ອງສາເນາະ ກະສອບໜຶ່ງ ແລ້ວກະໝີ່ແກັດໜຶ່ງ ແລ້ວກະມີເງິນ 500,000 ເນາະ. ມີທາງແມ່ໃຈດີເພິ່ນຝາກມາທາງບ່າວແສນ ກະຕ້ອງຂອບບຸນຂອບຄຸນທາງແມ່ເພິ່ນຫຼາຍໆເດີ ທີ່ເອັນດູທາງນ້ອງສາ ແລະກະຊັບພອດທາງນ້ອງສາ. ກະຂໍໃຫ້ແມ່ເພິ່ນຢູ່ດີມີແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ເດີນທາງໄປໃສມາໃສກະຂໍໃຫ້ເພິ່ນປອດໄພ ໃຫ້ຈະເລີນໃນໜ້າທີ່ການງານເດີ. ທາງນ້ອງສາກະຂອບໃຈທາງບ່າວແສນເພິ່ນທີ່ເຂົ້າມາຫາທາງນ້ອງສາ ກະຂໍໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ເດີນທາງໄປໃສມາໃສກະຂໍໃຫ້ເພິ່ນປອດໄພ ໃຫ້ຈະເລີນໃນໜ້າທີ່ການງານເດີ ສາທຸ. ນ້ອງລິນເອົາໝໍ້ມາ ອອນໃສ່ນ້ຳ. ທາງນ້ອງສາກະດີໃຈແຮງເນາະ ທີ່ມີເຂົ້າ ແລ້ວກະມີໝີ່ ໝີ່ມາມ່າແກັດໜຶ່ງເນາະນີ້ ສີສົ້ມ ຫໍ່ສົ້ມເນາະ ມາມ່າແກັດໜຶ່ງ ເພິ່ນມາມອບໃຫ້. ທາງນ້ອງສາກະແບ່ງໃຫ້ນ້ອງລິນແດ່ ເອົາໄປເຮືອນແມ່ເນາະ ຕອນທາງນ້ອງສາຊິເມືອບ້ານ. ດຽວທາງນ້ອງສາເບິ່ງນ້ຳນຳນ້ອງລິນກ່ອນ. ພໍ ພໍນ້ອງລິນ ໂອເຄ ໄປໃສ່ເລີຍ ໃຫ້ນ້ອງລິນເພິ່ນໄປຄ້າງນ້ຳຖ້າເນາະ. ນ້ອງລິນວ່າມີຜັກບົ້ງຈຸ່ມໜຶ່ງ ກະແມ່ນຄວາມນ້ອງລິນອີ່ຫຼີ ມີຜັກບົ້ງຈຸ່ມໜຶ່ງ ຕົ້ມໃສ່ມາມ່າເລີຍເນາະ ຜັກບົ້ງຈຸ່ມໜຶ່ງ. ທາງອ້າຍທົງເພິ່ນຍັງບໍ່ຢາກປານໃດ ເຂົ້າຕອນເຊົ້າເນາະ. ທາງນ້ອງສາແບບຕື່ນມາແລ້ວກະຢາກເລີຍ. ຕົ້ມມາມ່າສອງຫໍ່ ໄຂ່ຟອງໜຶ່ງເນາະ. ມາມ່າກະແບ່ງໄປໃຫ້ທາງນ້ອງເພິ່ນນຳ ທາງນ້ອງໆເພິ່ນພຸ້ນແຫຼະ ຢູ່ເຮືອນ ຕອນທາງນ້ອງສາຊິລົງເມືອບ້ານເນາະ. ມື້ທາງນ້ອງສາຊິລົງເມືອບ້ານເລີຍ ທາງເພິ່ນມາມອບໃຫ້ ແລ້ວກະໃຫ້ເພິ່ນໄປສົ່ງຢູ່ໂຮງໝໍແຂວງເນາະ. ພໍດີທາງນ້ອງສາກະລົງເມືອບ້ານມື້ນັ້ນເລີຍເນາະ ໄດ້ເຂົ້າສອບໜຶ່ງ ທາງນ້ອງສາກະດີໃຈແຮງ. ມື້ນີ້ກະຊິມາຕົ້ມມາມ່າກິນຍາມເຊົ້າ ກັບບັນຍາກາດເຢັນໆ ສົດຕົ້ມໝີ່ຮ້ອນໆ ຫຼືວ່າຕົ້ມມາມ່າຮ້ອນໆເນາະ. ທາງນ້ອງສາກະເວົ້າຜິດເວົ້າຖືກກະຕ້ອງຂໍໂທດຂໍອະໄພທາງແມ່ FC ເບິດສູ່ຜູ້ສູ່ຄົນເດີ. ໄຟຕິດຢູ່ບໍ່ນ້ອງລິນ? ຕິດຢູ່ ແຕ່ເຮົາອັນໃສ່ຖ່ານອີກ. ໃສ່ຖ່ານອີກນະ ນ້ອງລິນເພິ່ນໃສ່ຖ່ານອີກເນາະ ໄຟກະ ອັນນີ້ເນາະ ຜັກບົ້ງເກີດເອງເນາະ ໃນສວນ ໃນນານຜັກບົ່ວເກີດເອງ ຜັກບົ້ງກະ. ດຽວທາງນ້ອງສາກະຊິມາເດັດຜັກບົ້ງເນາະ ຫຼືວ່າສອມຜັກບົ້ງນີ້ເລີຍ. ບາດນີ້ທາງນ້ອງສາກະຊິມາແກະມາມ່າໃສ່ນີ້ເລີຍເນາະ. ທາງນ້ອງສາມັກແຮງຕົ້ມມາມ່າກິນກັບເຂົ້າ ເໝາະກັບບັນຍາກາດຍາມເຊົ້າໆ. ຖົງເນາະ ເພາະວ່າເຮົາສີກຖົງແຮງ. ອ້າຍທົງເພິ່ນຍັງບໍ່ຢາກເນາະ ຖ້າເພິ່ນຢາກເພິ່ນກະຊິຕົ້ມໃສ່ໝໍ້ ໝໍ້ເຕົາການະ ມັນມີເພິ່ນ ໝໍ້ຫຍັງ? ໝໍ້ຕົ້ມຮ້ອນ ໝໍ້ໄຟຟ້າເນາະນ້ອງລິນ. ອ້າຍທົງເພິ່ນກະຊິຕົ້ມໃສ່ໝໍ້ໄຟຟ້າກະໄດ້. ທາງນ້ອງສາກະພໍດີມີໄຟກະຊິລວກກິນກັບນ້ອງລິນສອງຄົນເລີຍ ເພາະວ່າຕື່ນເຊົ້າມາແລ້ວຫິວເຂົ້າແຮງທາງນ້ອງສາ. ນີ້ເລີຍເນາະ ໝີ່ສອງຫໍ່ກັບມາມ່າໜ່ວຍໜຶ່ງ ຕົ້ມກິນສອງຄົນກັບນ້ອງລິນ. ນີ້ເລີຍ ບາດນີ້ທາງນ້ອງສາກະຊິມາສອມຜັກ. ນ້ອງລິນໄປເອົາມີດໃຫ້ເອື້ອຍໃນເຮືອນ. ນີ້ເລີຍເນາະ ຜັກບົ້ງ ທາງນ້ອງລິນວ່າເຫັນເນາະ ທາງນ້ອງສາບໍ່ໄດ້ເຫັນ ທາງນ້ອງລິນເພິ່ນເຫັນ. ໂອ້ ນີ້ເລີຍນະ ຜັກບົ້ງ. ດຽວທາງນ້ອງສາກະຊິຖິ້ມລົງໃສ່ນ້ຳນີ້ເນາະ ສອມຜັກບົ້ງ ໃສ່ລວກໝີ່ແຊບໆ. ເອົາມາເຖາະ ໝໍ້ກະເລີ່ມຝົນແລ້ວເດ້ນະ. ຄາວດຽວນະ. ສະລອງລິນ ຈະເອົາໝີ່ໄປມື້ນະ ຈະເຮັດຈັ່ງໃດກິນ? ຕົ້ມນະ ເຈົ້າກະ ຕົ້ມ ຕົ້ມກິນກັບເຂົ້າ ຕົ້ມເບິດທຸກຫໍ່ເລີຍ. ເອົາໃຫ້ນ້ອງລິນເພິ່ນກະໄປສູ່ນ້ອງໆເພິ່ນກິນເນາະ ຕອນທາງນ້ອງສາຊິເມືອບ້ານ. ທາງນ້ອງສາກະຫາກະມາກິນຕອນທາງນ້ອງສາມາແຕ່ບ້ານເນາະ. ໃຫ້ນ້ອງລິນເພິ່ນໄປກິນກັບນ້ອງໆເພິ່ນ ມື້ທາງນ້ອງສາຊິເມືອກະເອົາໃຫ້ພໍໄດ້ກິນເນາະ ແບ່ງກັນ. ໄດ້ຫຍັງມາທາງນ້ອງສາກະແບ່ງໃຫ້ນ້ອງໆເພິ່ນຕະຫຼອດເນາະ ແບ່ງກັນກິນ. ຜັກບົ້ງອັນນີ້ມັນຫາກະເກີດດົນແຫຼະ. ຕົວໃດແກ່ເຮົາກະບໍ່ເອົາ ເພາະວ່າມັນເກີດດົນແລ້ວນີ້. ແລ້ວແຫຼະ ແລ້ວແລ້ວ. ເອົາ ນ້ອງລິນເອົາໄປເລີຍ. ແລ້ວເລີຍເນາະ ເຮົາຊ້ອມຜັກບົ້ງກະ ບັດນີ້ທາງນ້ອງສາກະຊິໄປຕົ້ມມາມ່າກັນເລີຍ. ໜຶ່ງ ສອງ ສາມ ທາງນ້ອງສາກະຊິໃສ່ມາມ່າລົງເນາະ ສອງຫໍ່ນີ້ເລີຍ. ກັບນ້ອງລິນສອງຄົນເພິ່ນ ເຮົາກະໃສ່ຜັກບົ້ງລົງໄປເລີຍນີ້ເດີ ຜັກບົ້ງ. ຕົ້ມມາມ່າ ເໝາະກັບບັນຍາກາດຍາມເຊົ້າເນາະ ບັນຍາກາດເຢັນຢູ່ໜ້ອຍໜຶ່ງ. ກິນກັບເຂົ້າກະແລ້ວ ທາງນ້ອງສາກະ. ສົດນ້ຳຮ້ອນຍາມເຊົ້າໆ ກັບນ້ອງລິນສອງຄົນ. ອ້າຍໂທງຕອນເຊົ້າ ປານນີ້ເພິ່ນຍັງບໍ່ຢາກດອກ ຕັກໝົດອອກເນາະ. ນີ້ທາງນ້ອງສາກະຊິມາໃສ່ໄຂ່ລົງເລີຍ ໄຂ່ຟອງດຽວກະພໍແຫຼະ. ດຽວທາງນ້ອງສາກະຊິໃສ່ແຈ່ວລົງນີ້ເລີຍເນາະ ແຈ່ວມັນ ເອົາລົງເລີຍແຈ່ວ. ກິນແບບງ່າຍໆເນາະ ຕົ້ມມາມ່າສອງຫໍ່ ກິນກັບເຂົ້າ ກິນແບບງ່າຍໆເລີຍ ທາງນ້ອງສາ ກິນແບບໃດກະໄດ້ເນາະ ທາງນ້ອງສາ. ຫອມແຮງ ໝໍ້ກະໂພດແຮງເລີຍ ນ້ອງລິນເດີ. ສຸກໄວອີ່ຫຼີ ເພາະວ່າໄຟແຮງເດ້. ເອົາລົງເລີຍ ໝໍ້ໂພດໄວເນາະ. ແລ້ວແລ້ວ ບັດນີ້ ແລ້ວເລີຍເນາະ. ສອງສາມນີ້ເລີຍເນາະ ຕົ້ມມາມ່າຍາມເຊົ້າ. ສາທຸ. ເປັນຕາແຊບແຮງເນາະ. ໝໍ້ພົດບອກໆໆໆແຫຼະ ສຸກແລ້ວເນາະ ຄາວດຽວນີ້. ນີ້ເລີຍ ຕົ້ມມາມ່າເນາະ ສຸກເປັນທີ່ຮຽບຮ້ອຍແລ້ວ. ທາງນ້ອງສາກໍຊິມາແບ່ງກັນກັບນ້ອງລິນສອງຄົນເນາະ ກິນກັບເຂົ້າກໍອີ່ມແລ້ວທາງນ້ອງສານະ. ເອົາ ບັດນີ້ກໍຊິມາຕັກໃສ່ຖ້ວຍເນາະ. ມານ້ອງລິນ ມາຄີບຖູນຈ້ະ ລິນນີ້ ກິນເຂົ້າກັບນ້ອງລິນສອງຄົນ. ຕົ້ມມາມ່າກິນກັບເຂົ້າອີ່ມລະ. ໃຫ້ນ້ອງລິນກິນຫຼາຍໆ ເອື້ອຍກິນໜ້ອຍດຽວ. ເຈົ້າຄືເອົາໜ້ອຍແທ້? ໂອ້ຍ ເອື້ອຍອີ່ມແລ້ວ ກິນກັບເຂົ້າໄປອີ່ມ. ສ່ຳກັນນີ້ ໃສ່ນ້ຳພໍດີ. ໃຫ້ນ້ອງລິນກິນໃຫ້ອີ່ມ ເອື້ອຍກິນໜ້ອຍດຽວ ເອື້ອຍອີ່ມ. ເອົາໜ້ອຍດຽວ ນີ້ເລີຍ ເຮົາກໍແລ້ວເລີຍເນາະ. ຕົ້ມມາມ່າເໝາະກັບບັນຍາກາດຕອນເຊົ້າເນາະ. ໂອ້ ບັນຍາກາດດີເລີຍເນາະ. ໃຫ້ນ້ອງລິນເພິ່ນຂຶ້ນໄປກ່ອນ ຂຶ້ນໄປເລີຍນ້ອງລິນ ຂຶ້ນໄປນັ່ງເລີຍ. ບັດນີ້ກໍຊິມາກິນເຂົ້າກັບນ້ອງລິນ ຕົ້ມມາມ່າກິນກັບເຂົ້າເນາະ ກໍອີ່ມແລ້ວ. ມາເດີແມ່ FC ເບິດສູ່ຄູ່ສູ່ຄົນ ກິນເຂົ້າກັບນ້ອງສາກັບນ້ອງລິນເນາະ. ຕົ້ມມາມ່າຜູ້ລະຫໍ່ ໄຂ່ຟອງໜຶ່ງເນາະ. ທາງນ້ອງສາກໍຊິມາກິນເຂົ້າກ່ອນເດີ ມາເດີ ມາເດີແມ່ FC ເບິດສູ່ຄູ່ສູ່ຄົນ ກິນເຂົ້ານຳນ້ອງສາເນາະ. ເຮົາກໍຊິມາກິນເຂົ້າເນາະ. ໃຫ້ນ້ອງລິນເພິ່ນຫຼາຍນະ ທາງນ້ອງສາຍັງກິນບໍ່ເບິດ. ຕົ້ມມາມ່າເໝາະກັບບັນຍາກາດຍາມເຊົ້າ. ແຊບ ຕົ້ມມາຮ້ອນ. ແຊບແຮງ ຕົ້ມ. ແຊບແຮງ ຂອງມັກມາມ່າ. ຕົ້ມມາມ່າກິນກັບເຂົ້າກະອີ່ມເນາະ ກິນແບບງ່າຍໆເລີຍ. ແຊບເນາະ. ແຊບແຮງເນາະ ຕົ້ມມາມ່າ ກິນກັບເຂົ້າ. ອາຍເພິ່ນທວນອອກນີ້ທຸກຄົນ ປົກມັນຮ້ອນແລ້ວກໍສົດເດ້ເນາະ. ແຊບແຮງເນາະ. ທາງນ້ອງສາກໍກິນຕົ້ມມາມ່າແລ້ວເນາະ ກິນກັບເຂົ້າ ກິນອັນນີ້ກໍແລ້ວ. ທາງນ້ອງສາກັບນ້ອງລິນນະ ກິນແບບງ່າຍໆເນາະ ຍາມເຊົ້າເໝາະກັບບັນຍາກາດ ຕົ້ມມາມ່າຮ້ອນໆ ກິນກັບເຂົ້າ ສົດນ້ຳ ເອົາເຂົ້າໃສ່ແຊບແຮງເນາະ. ໂດຍ ມື້ນີ້ທາງນ້ອງສາກໍຊິໄດ້ຈົບຄລິບໄປພຽງເທົ່ານີ້ ໄປພົບພໍ້ກັນໃນຄລິບໜ້າເດີ. ກາບຂອບຄຸນຂອບຄຸນທາງແມ່ FC ເບິດສູ່ຜູ້ສູ່ຄົນທີ່ເບິ່ງຄລິບຂອງນ້ອງສາຕັ້ງແຕ່ຕົ້ນຈົນຈົບ ທີ່ບໍ່ຂ້າມໂຄສະນາທາງນ້ອງສາ ວ່າຜິດພາດປະການໃດກໍຕ້ອງຂໍໂທດຂໍອະໄພທາງແມ່ FC ເບິດສູ່ຜູ້ສູ່ຄົນ. ທາງນ້ອງສາຊິຂໍຕົວລາໄປພຽງເທົ່ານີ້ ຂໍກ່າວຄຳວ່າ ສະບາຍດີ ສະບາຍດີ ບາຍບາຍ.